ໃສ່ແກງໜໍ່ໄມ້ຊະດອກ. ໃຜແມ່ບົວຄຳບໍ່? ເພິ່ນມາແລ້ວ. ມາແລ້ວ. ມາແຕ່ມື້ໃດນະ? ມາມື້ວານ. ໂອ້ ມາຮອດວານນີ້ບໍ່? ໂດຍ. ໄດ້ ນັ່ງກໍໄດ້ ບໍ່ມີໄຮບໍ່ຢູ່ນີ້ເນາະ? ເຮີ້ຍ ລູກອາດປິ່ນໄປທາງນັ້ນກໍໄດ້ ມັນຈັ່ງແຈ້ງ. ບໍ່ມີ. ໂອ້ ຊື້ພາວເບີແບັງມາໃໝ່ບໍ່? ຂອງບ່າວນິວ. ຢືມບ່າວນິວ. ຢືມເພິ່ນ. ໂທລະສັບບໍ່ມີແບັດສອງມື້. ມັນບໍ່ ຝົນຕົກຕິ? ຝົນຕົກ. ພີ່ນ້ອງເອີຍເນາະ ໃສ່ຄືຮ້ອນຄືອ້າວແທ້ອັນນີ້. ເອົາໄວ້ກ່ອນກໍໄດ້. ອຶບ ໂດຍ. ເດ້ ເຜີມາໃຫ້ ໃຫ້ແມ່ຄຳເພິ່ນມາແລ້ວຕິ. ຫົນທາງເນາະ ພິລຶກອີ່ຫຼີ. ໂອ້ ພີ່ນ້ອງເອີຍ ອັນຖ້າຂັບລົດບໍ່ເກັ່ງແດ່ນີ້ ໂອ້ຍ ບໍ່ລອດພີ່ນ້ອງເອີຍ. ໄປເລື້ອຍໆ ໜັກໜາໄປຕື່ມພີ່ນ້ອງເນາະ ນະ. ແຕ່ກີ້ບໍ່ໄດ້ເປື້ອນປານນີ້ ມາບັດນີ້ໝຸ່ນເບິດໜ້າເຮືອນລຸງອາດກະເນາະ ແຮງກວ່າເກົ່າອີກພີ່ນ້ອງເອີຍ. ປາດໂທ້ ບໍ່ຢາກເວົ້າເລີຍບາດນີ້. ເບິດຄຳຊິເວົ້າພີ່ນ້ອງເນາະ ກັບເຫັນທາງແລ້ວເມື່ອຍພີ່ນ້ອງເອີຍ. ຝົນແຮງຕົກ ວານນີ້ກໍແຮງໆ ພີ່ນ້ອງເນາະ. ເອົາ ພີ່ນ້ອງເນາະ ກັບກ້ອງໜ້າມາບາດນີ້ ເຫັນທາງແລ້ວເມື່ອຍໃຈພີ່ນ້ອງເນາະ. ຄືຊິອີກດົນຄັນແບບນີ້ເນາະ ພຸ້ນແຫຼະ ວິດຍາມຝົນພຸ້ນແຫຼະພີ່ນ້ອງເອີຍ. ຊາຍກໍຄືຈັ່ງຊິເຂົ້າມາໄດ້ເນາະ ວິດຍາມຝົນຍາມນັ້ນພຸ້ນແຫຼະພີ່ນ້ອງເອີຍເນາະ. ເອົາ ກ່ອນອື່ນເບິດ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີປ້າລຸງ ແລະກະ FC ກັນເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ຫຼືວ່າຢູ່ທາງຕ່າງປະເທດເດີພີ່ນ້ອງເດີ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບນ້ອງພັດໄຊ Channel ອີກແລ້ວເນາະພີ່ນ້ອງເນາະ. ມາພົບມາພໍ້ກັນໃນຮອບບ່າຍໆ ພີ່ນ້ອງເນາະ. ມື້ນີ້ກໍໄດ້ ທີແລກວ່າຊິບໍ່ໄດ້ເຂົ້າມາແຫຼະພີ່ນ້ອງເອີຍເນາະ ກະຄືວ່າເຫັນທາງແມ່ບົວຄຳເພິ່ນມາແລ້ວບໍ່ພີ່ນ້ອງເອີຍ ຄືວ່າຍັງບໍ່ມາບໍ່ ຄືວ່າບໍ່ເຫັນແຫຼະ. ບໍ່ເຫັນໃນຄລິບບ່າວນິວວ່າຄືວ່າມາແລ້ວວ່າ ແຕ່ວ່າມາເພິ່ນບໍ່ເຫັນລົດເພິ່ນ ສົງໄສເພິ່ນໄປວຽກ ໄປງານເພິ່ນແລ້ວບໍ່ພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ເຂົ້າມາມື້ນີ້ເນາະ ກະມາຫາທາງລຸງອາດ ມາຢ້ຽມຢາມເບິ່ງລາວຄືເກົ່າຫັ້ນແຫຼະພີ່ນ້ອງເນາະ. ນ້ອງວ່າໃສ່ກັນຈຶ່ງບໍ່ຮູ້ໄປທາງໃດພີ່ນ້ອງເອີຍ. ປ້າ ເບິ່ງຄລິບທາງເຂົາໄອລີ ເຂົາລຸງເຮີມ ກະວ່າຊິໄປເຮືອນສາວພອນ ກະປ້າດໂທ້ ພີ່ນ້ອງເນາະ ຄຶດຢູ່ພີ່ນ້ອງເອີຍ ຄຶດຍາກເນາະ. ສອງຈິດສອງໃຈ ຢາກໄປຢູ່ພີ່ນ້ອງເອີຍ ຢາກໄປ ຢາກໄປ ແຕ່ກໍບໍ່ຢາກໄປພີ່ນ້ອງເນາະ. ບໍ່ຢາກໄປແບບໃດ ຄືຫົນທາງຫັ້ນແຫຼະພີ່ນ້ອງ ຄື FC ເຫັນພີ່ນ້ອງເນາະ. ໂອ້ໂທ້ ບໍ່ຢາກເວົ້າເລີຍ ນ້ຳ ຄະແນນວ່າຝົນຕົກຄືວານນີ້ກໍນ້ຳຖ້ວມປ່າ ພຽງຫົວເຂົ່າພຸ້ນວ່າ ນ້ຳຫ້ວຍກໍມາກ ຢາກໃຫ້ເວົ້າເລີຍພີ່ນ້ອງເອີຍເນາະ. ໂອ້ຍ ທາງປາໄຊກໍບໍ່ເຂົ້າມາຫາລຸງອາດ ບໍ່ມີຄລິບລົງພີ່ນ້ອງເນາະ. ຢ້ານ FC ເພິ່ນຄິດຮອດຄິດເຖິງຫັ້ນແຫຼະ ລົງມື້ລະຄລິບສອງຄລິບກໍດີກວ່າບໍ່ໄດ້ລົງຫັ້ນແຫຼະພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ຈັ່ງໃດກໍອົດເບິ່ງອົດຊົມໄປນຳກັນກ່ອນເດີພີ່ນ້ອງເອີຍເນາະ. ນ້ອງປາໄຊກໍຊິພະຍາຍາມໄປຖ່າຍໃຫ້ FC ເບິ່ງບ່ອນອື່ນນຳຢູ່ພີ່ນ້ອງເນາະ. ກະ ແຕ່ວ່າຊ່ວງນີ້ຄືຮູ້ຫັ້ນແຫຼະເນາະ ໜ້າຝົນມັນກໍໄປມາກະຍາກແດ່ພີ່ນ້ອງເອີຍ ໄປກໍບໍ່ສະດວກ ບໍ່ຄັກຫັ້ນແຫຼະພີ່ນ້ອງເນາະ ຊ່ວງຍາມຝົນ. ໄປພີ່ນ້ອງ ບັດນີ້ເວົ້າຫຼາຍ ເຂົ້າໄປຫາທາງລຸງອາດເພິ່ນກ່ອນເນາະ ວ່າເພິ່ນເຮັດຫຍັງຢູ່ເດ້ເນາະ ມື້ນີ້ກໍໄດ້. ຈັ່ງໃດກໍຝາກພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ເດີພີ່ນ້ອງເດີ ຝາກກົດໄລກົດແຊ ແລ້ວກະເບິ່ງຄລິບເບິ່ງໂຄສະນາໃຫ້ນ້ອງພອນໄຊແດ່ພີ່ນ້ອງເອີຍເນາະ. ເດືອນນີ້ຈັກຊິລອດບໍ່ລອດພີ່ນ້ອງເອີຍ ເດືອນນີ້ເນາະ ລອດບໍ່ລອດກະເບິ່ງກັນໄປນີ້ແຫຼະພີ່ນ້ອງເນາະ ເບິ່ງຕົວຈິງ. ເອີຍ ພີ່ນ້ອງເອີຍ ໄປ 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 ງຽບໆເຫງົາໆ ພີ່ນ້ອງເນາະ. ເສົາລາວນີ້ແຫຼະພີ່ນ້ອງເອີຍ ຊ່າງເພິ່ນກໍບໍ່ມາ ຫາຊ່າງຫາຫຼາຍຄົນຍໍພີ່ນ້ອງເນາະ ໄປໄວ້ບ່ອນອື່ນ. ນ້ອງພອນໄຊຈົນບໍ່ກ້າຂີ່ລົດຄັນນັ້ນເຂົ້າມາພີ່ນ້ອງເນາະ ຫົນທາງໂຫດຮ້າຍຫຼາຍພີ່ນ້ອງເອີຍ ຈົນໄດ້ເອົາລົດແມ່ມາ. ໄປ ນີ້ກໍເອົາເຝີມາຝາກລາວພີ່ນ້ອງເອີຍ ບໍ່ໄດ້ມາໃຫ້ລາວກິນຫຼາຍມື້ແລ້ວ. ໃສ ລຸງອາດຢູ່ຢູ່ບໍ່ນີ້ເນາະ? ປົກກະຕິຄືນັ່ງຢູ່ຕຽງ ບໍ່ມີຄົນຢູ່ ບາດນີ້ຢູ່ຕຽງເນາະ. ປົບເບິດພີ່ນ້ອງເອີຍ ໄຫ້ ໄຫ້ຫຼາຍ. ໂອ້ ພີ້ ລຸງອາດເຮົາຢູ່ພີ້ ກໍໄດ້ວ່າຢູ່ທາງໃດເດ້ວະ. ສະບາຍດີເດີ ໂດຍ ສະບາຍດີລຸງອາດ. ປົບໄຫ້ ຫຶ? ປົບໄຫ້ ປົບໄຫ້ ປົບໄຫ້ມາຢູ່ໃນ ບໍ່ມີບ່ອນຢູ່ຕິ? ຢູ່ຕາລ່າງຖຽງ. ຢູ່ຕາລ່າງຄືຊິຢູ່ບໍ່ໄດ້ແລ້ວເນາະ. ແມ່ນຫຍັງອັນນີ້? ປຸກຜູ້ຊ່າງອັນນີ້? ກະດູກ ມັນເອືອບກະດູກໄວ້. ໄປໃສ່ກອກໃສ່ແກງບໍ່? ໄປຕົ້ມໃຫ້ໝາເພິ່ນຕົວະ. ແກວ່າໃສ່ກອກໃສ່ແກງໜໍ່ໄມ້ຊະດອກ. ໃຜແມ່ບົວຄຳບໍ່? ເພິ່ນມາແລ້ວ? ມາແລ້ວ. ມາແຕ່ມື້ໃດນະ? ມາມື້ວານ. ໂອ້ ມາຮອດວານນີ້ບໍ່? ໂດຍ. ໄດ້ ນັ່ງກໍໄດ້ ບໍ່ມີໄຫ້ບໍ່ຢູ່ນີ້ເນາະ? ເຮີ້ຍ ລຸງອາດປິ່ນໄປທາງນັ້ນກໍໄດ້ ມັນຈັ່ງແຈ້ງ. ບໍ່ມີ. ໂອ້ ຊື້ພາວເວີແບັງມາໃໝ່ບໍ່? ຂອງບ່າວນິວ. ຢືມບ່າວນິວ ຢືມເພິ່ນ. ໂທລະສັບບໍ່ມີແບັດສອງມື້. ມັນບໍ່ ຝົນຕົກຕິ? ຝົນຕົກ. ເປັນຫຍັງເນາະ ໃສ່ຄືຮ້ອນຄືອ້າວແທ້ອັນນີ້. ເອົາໄວ້ກ່ອນກໍໄດ້. ອຶບ ໂດຍ. ເດ້ ເຜີມາໃຫ້ ໃຫ້ແມ່ຄຳເພິ່ນມາແລ້ວຕິ ເຮົາເພິ່ນເອົາມາຖົງດຽວໜຶ່ງ. ເພິ່ນໄປໃສຊະ? ໄປລົກກ້າຮັບຈ້າງ. ໄປລົກກ້າ. ທາງຍາກບໍ່ໄປໃສເນາະ. ແມ່ນ ຍາກ ບໍ່ໃຫ້ເວົ້າເລີຍທາງ. ເອີຍ ຂີ້ຫຍໍ້ຢູ່ຫຍັງວະ. ທະຫານເຂົາທ່ຽວມື້ລະ 100 ໂລ 100 ໂລ. ເຂົາມາດຳນານີ້ 11 ໂມງເຂົາເມືອ ເຂົາມາ 20 ຄັນກະ ຕອນເຊົ້ານີ້ 40 ຖ້ຽວ. ງົວມາ 20 ຄັນ. ໂດຍ. ມາ 20 ກັບ 20 ນີ້ 40 ຕອນແລງ ຕອນບ່າຍມາອີກ 20 ຕອນເຢັນກັບອີກ 20 ເປັນ 80 ມື້ໜຶ່ງ 80 ຖ້ຽວ. ແມ່ນບໍ່? ບໍ່ເພ. ຢ່າເຮັດໄດ້ເນາະ ຍາມຝົນ ພີ່ນ້ອງເອີຍ ມັນກໍບໍ່ວ່າກັນ ທ່ຽວ ທ່ຽວບໍ່ໄດ້ກໍແລ້ວແຕ່. ຫົນທາງກໍຊິໄປໃສມາໃສກໍຊິຍາກລຳບາກ ພີ່ນ້ອງເອີຍ. ເວົ້າກັນບໍ່ໄດ້ເລື່ອງທາງ. ແມ່ນ. ທາງຫຼວງເພິ່ນຍັງວ່ານີ້ ທາງຫຼວງ. ແຕ່ວ່າເລື່ອງຊາຍເລື່ອງຫຍັງຫັດຄືຊິພຸ້ນແຫຼະພີ່ນ້ອງເອີຍ ວິດພົນພຸ້ນແຫຼະເນາະ ເບິ່ງຄັກແລ້ວຄືຊິເຂົ້າມາບໍ່ໄດ້ດອກນີ້ຮະ. ຟັງໄປ. ປະຕູນີ້ຊ່າງກໍຍັງບໍ່ໄດ້ຕິດເນາະ ມີແຕ່ວ່າເພິ່ນມາເພິ່ນແລ້ວກໍໃຫ້ເພິ່ນມາຕິດຕົວນີ້ໃຫ້ ແລ້ວກໍຊິເອົາແຜ່ນອັນນີ້ເຂົ້າມາ ກໍຈັກຊິເອົາເຂົ້າມາແນວໃດ. ບ່າວນິວເຂົ້າມາກໍເພິ່ນຂີ່ລົດເຂົ້າມາຮອດພີ້ບໍ່? ຈອດຢູ່ພຸ້ນ ທາງໂຄ້ງພຸ້ນ. ແມ່ນ. ເຂົ້າມາບໍ່ໄດ້ດອກ ເຂົ້າມາກໍຕິດ. ລົດບ່າວນິວກໍຍັງມາຮອດແຕ່ ມາໄດ້ແຕ່ຢູ່ຫັ້ນເນາະ ຈອດຢູ່ຫັ້ນ ແຕ່ຄັນຊື້ມາກໍຊິໄດ້ພາກັນແບກມາພີ້ແຫຼະພີ່ນ້ອງເອີຍ. ເປັນໃດແມ່ບົວຄຳເພິ່ນມາເຫັນບັດນີ້? ກໍຈັກແລ້ວ ບໍ່ຈັກນຳເພິ່ນ. ເພິ່ນບໍ່ໄດ້ທ້ວງບໍ່ໄດ້ຫຍັງບໍ່? ບໍ່. ອັນນັ້ນ ໂອ້ ມາບັດນີ້ແລ້ວແຫຼະ. ຄືນນີ້ເພິ່ນກໍນອນນຳກັນຢູ່ເທິງພຸ້ນແຫຼະບໍ່? ກໍຊິໃສ່ເຂົ້າມານອນນຳກັນກວ່າເນາະ. ນອນເທິງເຮືອນຫັ້ນນາ. ເອີ ນອນເທິງເຮືອນ ນອນເທິງເຮືອນ. ນອນເທິງເຮືອນ. ແຕ່ລາວໄປຮັບຈ້າງແລ້ວ. ໂດຍ. ໝົດນີ້ກໍເຂົ້າມາເລີຍ. ແດງໄປ ເຂົ້າມາເບິດແລ້ວເນາະ ເຮືອນດິນ ວ່າແຕ່ເຮືອນໄວ້ດອກ ເຮືອນ ມັນປຸບນ້ຳເນາະ. ເຮືອນເຮົາກໍມີຄືກັນ ແຕ່ວ່າດຸປັດດຸກວາດຫັ້ນແຫຼະ. ນ້ອງອາດກໍບໍ່ໄດ້ໄປໃສເນາະ ຢູ່ເຮືອນ. ບໍ່ໄດ້ໄປໃສ. ຈັກຊິໄປທາງໃດເນາະ ໄປຫຼິ້ນໄປຫຍັງກະ. ດຽວນີ້ເພິ່ນເຂົ້າມາມື້ເຊົ້ານີ້ແລ້ວຫວາ? ໂດຍ. ເອີ ເຂົ້າມາກ່ອນໜ້າບ່າວພັດໄຊໜ້ອຍໜຶ່ງ. ໄປ ໄປ ຮ້ອນໆ ເບິ່ງໜ້ອຍ. ເອີຍ ເອົ້າ ຢູ່ໃນກັນເນາະ. ໜອງນ້ຳກໍ ທາງນ້ຳກໍເອົາເຂົ້າມາໄວ້ແລ້ວ ຍັງເລີຍແຫຼະພີ່ນ້ອງເອີຍ. ປະຕູທັນໄດ້ຕິດ ປະຕູເນາະ. ຕົກແຕກເດ້. ໂອ້ ເປັດໄກ່ແລ້ວກໍຍິວກິນຫຍັບຢູ່. ເອົາ ພີ່ນ້ອງເອີຍເນາະ ນ້ອງປາໄຊກໍບໍ່ຮອດແນວຊິຖ່າຍໃຫ້ພີ່ນ້ອງ FC ເບິ່ງ ພີ່ນ້ອງເອີຍ ເຂົ້າມາກໍເນາະ ເພາະວ່າມັນບໍ່ມີຫຍັງນີ້ເດ້ ພີ່ນ້ອງເອີຍ ເພາະວ່າຊ່າງເພິ່ນກໍບໍ່ໄດ້ມາເຮັດວຽກເຮັດງານເລີຍເນາະ. ໂດຍ. ບໍ່ມີຫຍັງຄືບໜ້າ ຈັກຊິຖ່າຍແນວໃດ ພີ່ນ້ອງເອີຍ. ແຕ່ວ່າເຂົ້າມາຢ້ຽມລາວນີ້ແຫຼະ ພີ່ນ້ອງເອີຍເນາະ. ໄປ ໄປ ລຸງອາດເດີ ແລະ ເຂົ້າໄປ ນັ້ນແຫຼະ ເຮົາກໍຊິຈົບຄລິບກ່ອນພີ່ນ້ອງເນາະ. ບໍ່ຮູ້ແນວຖ່າຍແຫຼະພີ່ນ້ອງເອີຍ ກະເຂົ້າມາຊື່ໆ ມື້ນີ້ກໍໄດ້ເນາະ. ອັນນີ້ກໍໄດ້ເກືອເປັດເກືອໄກ່ພີ່ນ້ອງເນາະ. ເອົາ ໂອເຄເດີພີ່ນ້ອງເດີ ຊະເນາະ ຄລິບນີ້ກໍບໍ່ໄດ້ມີພິສັງພີ່ນ້ອງເອີຍເນາະ ບໍ່ມີສາລະຫຍັງຊ້ຳພີ່ນ້ອງເອີຍ. ກໍເອົາເຝີເຂົ້າມາຝາກລຸງອາດພີ່ນ້ອງເນາະ. ມີແຕ່ວ່າຝາກພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ເດີພີ່ນ້ອງເດີ. ເອົາ ຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳຫຼາຍໆພີ່ນ້ອງ. ຂອບບຸນຂອບຄຸນທຸກຄົນທີ່ເຂົ້າມາເປັນກຳລັງໃຈໃຫ້ນ້ອງພາໄຊເນາະ. ສຳລັບຄລິບນີ້ຂໍລາໄປກ່ອນແລ້ວ ຂໍກ່າວຄຳວ່າສະບາຍດີ ສະບາຍດີ. ໂອ້ຍ.